ພີ່ນ້ອງເອີຍ ເປີດພາບມາກະມາພ້ອມກັບກ່ອງບັກໃຫຍ່ ພີ່ນ້ອງເອີຍເນາະ. ນີ້ ແກະເຄື່ອງຈາກຕ່າງປະເທດອີກແລ້ວ ພີ່ນ້ອງເອີຍເນາະ. ຕື່ນເຕັ້ນໄດ໋ ພີ່ນ້ອງເອີຍ. ມາ ແທນແທນ ປາດໂທ້ ເປັນສົ້ງເລີຍພີ່ນ້ອງເດີ. ເປັນແໜບ ເປັນແໜບຢູ່ເນາະນີ້. ປາດໂທ້ ຈະໄດ້ໃສ່ລອງເບິ່ງເລີຍໄດ໋ແບບນີ້ເນາະ. ໄດ້ເລື່ອງຢູ່ແລ້ວ. ຄັກແທ້. ໂອ້ ໄດ້ເລື່ອງເລີຍ. ພໍດີພີ່ນ້ອງເອີຍເນາະ. ແຂນສັ້ນກໍມີນະ. ໄຊ L ໂຕນີ້ ໄຊ L ໄຊ L ໃສ່ເບິ່ງກ່ອນ. ໂອ້ ງາມໆ ເສື້ອຊຸດນີ້ຖືວ່າທາງແມ່ເພິ່ນຝາກມາງາມເລີຍພີ່ນ້ອງເອີຍເນາະ. ແພມ່ອນດີຢູ່. ໂອເຄເລີຍ ພໍດີ ແຂນສັ້ນເນາະ. ແຂນສັ້ນນີ້ໃສ່ພໍດີເລີຍ ພີ່ນ້ອງເອີຍ. ໂອ້ ແມ່ນຫຍັງເດ້ ມີຊ້ອນໄວ້ຂ້າງໃນອີກ ເປັນຫໍ່ເປັນຫໍ່ຢູ່. ເບິ່ງກ່ອນ. ໂອ້ ເປັນມຸງພີ່ນ້ອງເອີຍ. ໂທ້ ເປັນມຸງເດີພີ່ນ້ອງເດີ. ສີທອງເນາະ ງາມໆເລີຍ. ເພິ່ນນັ້ນນະ. ໂອ້ ພໍດີເລີຍ. ຫາກໄດ້ຕັດໜ້ອຍໜຶ່ງເນາະ. ໄດ້ຕັດຢູ່ຂໍ້ ປະມານສອງຂໍ້ນີ້ແຫຼະ ຫຼືວ່າຂໍ້ໜຶ່ງ. ໂຕນີ້ກໍ ໂຕນີ້ ຖືວ່າທາງແມ່ເພິ່ນຝາກເສື້ອມາລອບນີ້ນີ້ ຖືພໍດີເລີຍໄດ໋ພີ່ນ້ອງເອີຍເນາະ. ພໍດີ ພໍດີເບິດທຸກໂຕເລີຍ. ເນາະ ເພາະວ່າເຮົາຍັງຊິໃສ່ເສື້ອແຂນຍາວອີກເດ້ ໃສ່ເສື້ອແຂນສັ້ນ ແລ້ວກະໃສ່ເສື້ອແຂນຍາວໄປອີກເນາະນີ້. ເອົາ ພີ່ນ້ອງເອີຍ ເປີດພາບມາກະມາພ້ອມກັບກ່ອງບັກໃຫຍ່ ພີ່ນ້ອງເອີຍເນາະ. ນີ້ ແກະເຄື່ອງຈາກຕ່າງປະເທດອີກແລ້ວ ພີ່ນ້ອງເອີຍເນາະ. ແກະເຄື່ອງມາແຕ່ຕ່າງປະເທດອີກແລ້ວ ພີ່ນ້ອງເອີຍ. ເອົາ ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນເດິກໆ ພີ່ນ້ອງເອີຍ. ກຳລັງມາຮອດບ້ານບ່າວແສນກໍໄດ້ເນາະ. ກຳລັງມາຮອດບ້ານເມື່ອກີ້ນີ້ແຫຼະ ພີ່ນ້ອງເອີຍ ເພາະວ່າມາແຕ່ຕັດຜົມເນາະ ມາພໍດີລໍຄິວຫຼາຍ ກໍເລີຍຈົນເລິກ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມີເຄື່ອງມາແຕ່ຕ່າງປະເທດຄືເກົ່າ ພີ່ນ້ອງເອີຍ. ເປັນເຄື່ອງທາງແມ່ເພັດເນາະ ຝາກມາໃຫ້ທາງບ່າວແສນ ພີ່ນ້ອງເອີຍ. ກໍຊິມາແກະເບິ່ງກ່ອນເນາະ ວ່າມີເຄື່ອງຫຍັງແດ່ຢູ່ໃນນີ້ ພີ່ນ້ອງເອີຍ. ເພິ່ນຝາກມາຕັ້ງແຕ່ຫຼາຍມື້ແລ້ວແຫຼະ ພີ່ນ້ອງເອີຍເນາະ. ເພິ່ນມາຮອດບ້ານເຮົາກໍປະມານ 2 ອາທິດ ພີ່ນ້ອງເອີຍເນາະ. ອາກາດກໍໜາວຢູ່ບ້ານເຮົາກໍໄດ້ ຊ່ວງນີ້ກະເນາະ. ອາກາດຕອນນີ້ກະເບິ່ງອຸນຫະພູມກ່ອນ 19 ອົງສາ ພີ່ນ້ອງເອີຍເນາະ. 19 ອົງສານີ້ໜາວແລ້ວຢູ່ບ້ານບ່າວແສນເນາະ. ຫາກຊ່ວງໜາວແຮງໆອີ່ຫຼີກະຊິຢູ່ປະມານ 16 ເນາະ 16 12 ນີ້ກະເຄີຍໜາວຢູ່ພີ່ນ້ອງເອີຍ. ພຸ້ນແຫຼະ ຊ່ວງອີກຕໍ່ໆໄປພຸ້ນແຫຼະພີ່ນ້ອງເອີຍ ຊ່ວງເດືອນ ແຕ່ເກົ່ານີ້ເດືອນ 2 ເນາະ ປະມານເດືອນ 2 ປະມານນີ້ພີ່ນ້ອງເອີຍ. ເອົາ ດຽວຊິມາແກະເຄື່ອງຊະກ່ອນພີ່ນ້ອງເອີຍເນາະ. ເປີດພາບມາປຶບກໍແກະປັບໄປເລີຍພີ່ນ້ອງເອີຍເນາະ. ຢາກຮູ້ວ່າແມ່ນຫຍັງ ແລ້ວກະເຄື່ອງຄົບບໍ່ຕາມທີ່ວ່າທາງແມ່ເພິ່ນຝາກມາບໍ່ເນາະ. ບໍ່ໄດ້ແກະດົນເຕີບແລ້ວ ເຄື່ອງນີ້ກໍໄດ້. ເພື່ອມາຮອດບ້ານເຮົາກໍ ໂອ້ ເນາະ ຈົນກ້ອງກໍຈົນແບບນັ້ນເບິດ ຈົນບວກເບິດພີ່ນ້ອງເອີຍ. ເພື່ອມາຮອດເນາະ ຂີ້ຍຸ່ນມາເດ້ ຕື່ນເຕັ້ນໄດ໋ພີ່ນ້ອງເອີຍ. ມາ ກຳລັງມາຮອດມື້ນີ້ ທີ່ຈິງແລ້ວເພິ່ນມາຮອດຕັ້ງແຕ່ມື້ວັນສຸກບໍ ເພິ່ນໂທມາຫາບ່າວແສນຢູ່ເນາະ ແຕ່ວ່າຖືກຕື່ນມາແລ້ວແມ່ນມື້ວັນນັ້ນ ເສົາອາທິດຊີ້ນະ ກໍເລີຍຮອດມື້ວັນອັງຄານພີ່ນ້ອງເອີຍ. ເພື່ອເພິ່ນຝາກມາຮອດສາຂາສະຫວັນນະເຂດ ແລ້ວກໍເພິ່ນສົ່ງຕໍ່ມາທາງສະນີເລີຍ. ມາ ເຮົາຈະມາເປີດເບິ່ງກ່ອນເດີພີ່ນ້ອງເດີ. ຟຶບ ໂອ້ ເບິ່ງຢູ່ ແທນແທນ ປາດໂທ້ ເປັນສົ້ງເລີຍພີ່ນ້ອງເດີ ເປັນແໜບເປັນແໜບຢູ່ເນາະນີ້. ປາດໂທ້ ຈະໄດ້ໃສ່ລອງເບິ່ງເດີໄດ໋ແບບນີ້ເນາະ. ເປັນເສື້ອເດີພີ່ນ້ອງເດີເນາະ. ອໍ ເບິ່ງກ່ອນ ເສື້ອແຂນຍາວ ໂອ້ ເສື້ອແຂນຍາວ ເບິ່ງ ບາດຊີ້ກໍຕ້ອງໄດ້ໃສ່ໃຫ້ລອງເບິ່ງໂລດເດ້ພີ່ນ້ອງເອີຍເນາະ. ຂໍອະນຸຍາດເດີ ເສື້ອໂຕທີ່ບ່າວແສນໃສ່ນີ້ກໍເປັນເສື້ອທາງ ອັນ ເອື້ອຍຈູລີ້ເພິ່ນຝາກມາເດ້ພີ່ນ້ອງເອີຍເນາະ. ນີ້ເສື້ອໂຕນີ້ນະ ເປັນເສື້ອຂອງທາງເອື້ອຍຈູລີ້ຝາກມາ ກໍນຸ່ງອຸ່ນດີຢູ່ເນາະ ຄັກຢູ່ ແຕ່ວ່າແຂນເພິ່ນຢາກຍາວໜ້ອຍໜຶ່ງພີ່ນ້ອງ. ຄັນແມ່ນວ່າເອົາໄຊນ້ອຍກວ່ານີ້ ລົດອີກລົດໜຶ່ງເນາະ ສົມມຸດວ່າ ໂຕນີ້ໄຊຫຍັງກໍເບິ່ງກ່ອນ ແຂນມັນຈະພໍດີເລີຍ ໄຊ L ຕ້ອງເປັນໄຊ M ພີ່ນ້ອງເອີຍ. ສ່ວນຫຼາຍເສື້ອຢູ່ຕ່າງປະເທດນະ ຈະໃຫຍ່ ໄຊ XL ໄຊ M ໄຊ L ນີ້ ບັດເຮົາມາໃສ່ຢູ່ບ້ານເຮົານີ້ຈະໃຫຍ່ໄດ໋ພີ່ນ້ອງເອີຍເນາະ ຕ່າງກັນ. ຖ້າວ່າໄຊ M ຢູ່ພຸ້ນນະ ໜ້າຈະພໍດີທາງບ່າວແສນ ຖ້າວ່າໄຊ XL ຢູ່ພຸ້ນເລີຍ ຖືມານີ້ຖືວ່າໃສ່ບໍ່ໄດ້ເນາະ ໃຫຍ່. ຂໍອະນຸຍາດປະໄວ້ນີ້ກ່ອນ. ເປັນເສື້ອເດ້ພີ່ນ້ອງເອີຍ ໂອ້ ຄືຊິອຸ່ນດີເນາະ. ເສື້ອແຂນຍາວ ຍາມນີ້ມັນກໍໄດ້ເລື່ອງຢູ່ແລ້ວ. ຄັກແທ້. ໂອ້ ໄດ້ເລື່ອງເລີຍ. ພໍດີພີ່ນ້ອງເອີຍເນາະ ພໍດີເລີຍ. ການົກອິນຊີ ນົກອິນຊີບໍ ເປັນແພເບົາພີ່ນ້ອງເອີຍ ແພເບົາໆເລີຍເນາະນີ້ ແບບໃສ່ສະບາຍນະເນາະ. ໃສ່ແບບ ຄືຍາມຮ້ອນນີ້ໂອເຄເລີຍ ຍາມອຸ່ນຍາມໜາວກໍຊິອຸ່ນຢູ່ ເພາະວ່າຜ້າເພິ່ນຈະເກັບຄວາມຮ້ອນຢູ່ ເກັບຄວາມອົບອຸ່ນຢູ່ ຜ້າເພິ່ນນີ້. ແບບວ່າເວລາອາຍຄີງເຮົາຂຶ້ນມາແລ້ວ ເພິ່ນກໍຊິເກັບຄວາມອຸ່ນຢູ່ເບິ່ງ. ໂອ້ ຄັກໆໆ ເນາະ. ແກະເອົາກ່ອນ ຈັກໜ້ອຍຊິຖືກຜົມເດ້ນີ້ ຕັດຜົມມາໃໝ່ໆ ຍັງບໍ່ໄດ້ອາບຮອດນ້ຳຢູ່ ພີ່ນ້ອງເອີຍ. ໃສ່ M ນີ້ພໍດີເລີຍ ໃສ່ M ເປັນໄຊ M ຖ້າໃສ່ M ນະພໍດີ ພີ່ນ້ອງເອີຍ ສຳລັບເສື້ອຢູ່ພຸ້ນນະ ໃສ່ M ນະ ມາພີ້ນະແມ່ນບ່າວແສນໃສ່ໄດ້ ແຕ່ສຳລັບໄຊໃຫຍ່ຢູ່ພຸ້ນນະ ມາແລ້ວໃສ່ບໍ່ໄດ້ ພີ່ນ້ອງ. ແຕ່ວ່າຢູ່ບ້ານເຮົາວ່າໃສ່ XL ໃສ່ L ຢູ່ບ້ານເຮົາ. ພັບໄວ້ບໍ່ຄືເກົ່າແລ້ວບາດນີ້. ໂອ້ຍ ຖົງກະເນາະ ນີ້ ເປັນຕາບໍ່ຢາກຖິ້ມຖົງກະໄດ້. ໂອ້ຍ ຄັກແນ່ດີດອກ. ຖິ້ມໃໝ່ໆກ່ອນ. ໃໝ່ໆ ໂອເຄ ພີ່ນ້ອງເອີຍ ມີຈັກໂຕເດ້ ດຽວວ່າແຊນຈະຂໍອະນຸຍາດເບິ່ງກ່ອນ. ມີ ໂອ້ ເອົາໂຕນີ້ອອກມາເບິ່ງກ່ອນ. ງາມອີ່ຫຼີນີ້ພີ່ນ້ອງເອີຍເນາະ ແຂນສັ້ນກໍມີນະ. ໃສ່ L ໂຕນີ້ ໃສ່ L ໃສ່ L ໃສ່ເບິ່ງກ່ອນ. ໂອ້ ງາມໆ ເສື້ອຊຸດນີ້ຖືວ່າທາງແມ່ເພິ່ນຝາກມາງາມເລີຍພີ່ນ້ອງເອີຍເນາະ ແພມ່ອນດີຢູ່. ໂອເຄເລີຍ ພໍດີ ແຂນສັ້ນເນາະ ແຂນສັ້ນນີ້ໃສ່ພໍດີເລີຍພີ່ນ້ອງເອີຍ. USA USA ນຸ່ງເສື້ອມາແຕ່ຕ່າງປະເທດອີກໄດ໋ພີ່ນ້ອງເອີຍເນາະ. ໂອ້ ຄັກໆໆ. ມາ ເປັນເສື້ອເດີພີ່ນ້ອງເດີເນາະ ເສື້ອການົກອິນຊີ ເສື້ອມາແຕ່ຕ່າງປະເທດພຸ້ນເດ້ພີ່ນ້ອງເອີຍ. ແພໄປຊີ້ໃສ່ດີເດີພີ່ນ້ອງ ໃສ່ມ່ອນດີເນາະ. ສ່ວນຫຼາຍບ່າວແສນກໍມັກໃສ່ໄປຊີ້ແຫຼະພີ່ນ້ອງເອີຍ. ເສື້ອກິລາ ສີຂາວມັກໃສ່ ສີຂາວ ຄືຊິແມ່ນຄືກັນເບິດແຫຼະເນາະ. ທີນີ້ ນີ້ເປັນໄຊ L ນີ້ ຈະມີເບີຢູ່ເນາະ ເພິ່ນຂຽນໄວ້ຢູ່ ໄຊ L ນີ້. ໃນຕ່າງປະເທດໄດ໋ ນີ້ກໍໄຊ L ພໍດີໄຊ L ນະພີ່ນ້ອງເນາະ. ໄຊ M L ນີ້ໃສ່ໄດ້ ມີ M ໂອ້ M ຖືວ່າໃສ່ປ່ຽນກັນໄດ້ເລີຍນະ. ໃສ່ຕົວນັ້ນຕົວນີ້ພີ່ນ້ອງ. ຕົວນີ້ຄືເປັນສີໜັກຕົວນີ້ເນາະ ຄືໜັກຄຶກໂລດຕົວນີ້. ມີຫຍັງເນາະຢູ່ໃນນີ້ເນາະ ມັນເປັນສີໜັກເລີຍ. ເບິ່ງຕົວນີ້ເດ້ ຕົວນີ້ໃຫຍ່ຢູ່ເດ້ຕົວນີ້. ຕົວນີ້ໃສ່ຫຍັງກໍ ໃສ່ L ຄືກັນ. ອັນໃດ ໃສ່ L ຄືເປັນ ໃສ່ L ພີ່ນ້ອງ ໃຫຍ່ຕົວນີ້ເນາະ. ທາງແມ່ເພິ່ນຝາກມາໃຫ້ບ່າວແສນພີ່ນ້ອງເນາະ ໃສ່ ກະຊິແບ່ງໃຫ້ບ່າວສາລີນຳຢູ່. ໂອ້ ແມ່ນຫຍັງເດ້ ມີຊ້ອນໄວ້ຂ້າງໃນອີກ ເປັນຫໍ່ເປັນຫໍ່ຢູ່. ເບິ່ງກ່ອນ ໂອ້ ເປັນມຸງພີ່ນ້ອງເອີຍ. ໂທ້ ປັນມຸງເດີພີ່ນ້ອງເດີ ສີທອງເນາະ ງາມໆເລີຍ. ກ່ອນ ກ່ອນ ເພິ່ນຈະລັອກໄວ້ຢູ່ພີ່ນ້ອງ ລັອກໄວ້ບໍ່ໃຫ້ມັນໝຸນເນາະ. ນີ້ເຕັນ ສີນີ້ກໍງາມພີ່ນ້ອງ ສີດຳນີ້ແຫຼະ ບໍ່ໃສ່ມັກມຸງ. ຄັກອີ່ຫຼີ. ນີ້ມັນຍີ່ຫໍ້ຫຍັງເນາະ ເຮົາກໍບໍ່ຮູ້. ດຽວໃສ່ເບິ່ງກ່ອນພີ່ນ້ອງເອີຍ. ມາແຕ່ຕ່າງປະເທດພຸ້ນເດ້ ມາແຕ່ໄກເຕີບເດ້ພີ່ນ້ອງເອີຍ. ບໍ່ໄດ້ໄກເຕີບ ແລ້ວໄກອີ່ຫຼີ. ເພື່ອຊິມາຮອດເນາະ ແຕ່ມັນເປັນເບົາໆ ພີ່ນ້ອງເອີຍ. ໃຊ່ ແກະໃຫ້ໄດ້ເນາະບາດນີ້ ແກະບໍ່ເປັນແລ້ວບາດນີ້. ປົກກະຕິມັນຈະມີຕົວບີບກັບອອກມານີ້. ອໍ ງາມໆ ພີ່ນ້ອງເອີຍ. ແຕ່ວ່າຖືກຢູ່ມຸງ ມັນບໍ່ເຕີນ ເຮົາຕ້ອງເອົາຕົວນີ້ອອກ. ມັນຈະມີກິບໄວ້. ໄປ ປຸ້ງໄປເລີຍ. ແລ້ວກົດຕົວນີ້ລົງ ປຶກ ນີ້ເດ້ ມັນກໍຈະເລີນເດ້ພີ່ນ້ອງເອີຍເນາະ. ເພາະວ່າເພິ່ນໃສ່ກິບນີ້ ເພິ່ນໃສ່ຕົວນີ້ລັອກໄວ້ ບໍ່ໃຫ້ອັນວ່າມັນເດີນຫັ້ນນະ. ໂອ້ ພໍດີເລີຍ. ຫາກໄດ້ຕັດໜ້ອຍໜຶ່ງເນາະ ໄດ້ຕັດຢູ່ຂໍ້ ປະມານສອງຂໍ້ນີ້ແຫຼະ ຫຼືວ່າຂໍ້ໜຶ່ງ ສອງຂໍ້ພີ່ນ້ອງເອີຍເນາະ. ໄດ້ຕັດຢູ່ປະມານສອງຂໍ້. ເພາະວ່າມັນຢາກຢ່ອນຢູ່ນິດໜຶ່ງເນາະນີ້ ປະມານນີ້ ສີດຳເປັນຈັ່ງໃດ ງາມຢູ່ເນາະ ງາມຄັກອີ່ຫຼີ. ໃສ່ຖົງໄວ້ຄືເກົ່າກ່ອນ. ສີດຳ ໃຫ້ຕິດໄວ້ກໍໄດ້. ເອົາສີທອງກ່ອນ ມຸງຍັງໃໝ່ໆຢູ່ເລີຍເນາະ. ຕົວນີ້ກໍງາມນີ້ພີ່ນ້ອງເອີຍ ສີທອງເນາະ. ຄັກອີ່ຫຼີ ມີສີທອງ ສີເງິນ ສີດຳເນາະ ງາມພີ່ນ້ອງເອີຍ. ຄັກໆ ຖ່າຍຮູບກ່ອນ. ໂອເຄ ພີ່ນ້ອງ ປະມານນີ້ເນາະ ດຽວເຮົາຈັ່ງຊິໄປຕັດໃສ່ພີ່ນ້ອງເອີຍ ເຮົາຕ້ອງໄດ້ຕັດອອກໜ້ອຍໜຶ່ງ ວ່າຜູ້ໃດມັກຫົວໃດ ຈັກໃສ່ຕົວໃດເນາະ. ມ່ເພິ່ນຫໍ່ມາຢ່າງດີເລີຍ. ວ່າຢ້ານມັນແຕກເດ້ ເພື່ອມາຮອດບ້ານເຮົາມັນກໍ ໂອ້ ໃຊ້ເວລາດົນເຕີບ. ໂອ້ຍ ນີ້ຄືເປັນໜັກໆ ແຕ່ມັນມີໝູ່. ດຽວວ່າແຊນຊິເອົາເຄື່ອງອອກກ່ອນເນາະ. ນີ້ ໂຕນີ້ກໍ ໂຕນີ້ ຖືວ່າທາງແມ່ເພິ່ນຝາກເສື້ອມາລອບນີ້ນີ້ ຖືພໍດີເລີຍໄດ໋ພີ່ນ້ອງເອີຍເນາະ ພໍດີ ພໍດີເບິດທຸກໂຕເລີຍ. ເນາະ ເພາະວ່າເຮົາຍັງຊິໃສ່ເສື້ອແຂນຍາວອີກເດ້ ໃສ່ເສື້ອແຂນສັ້ນ ແລ້ວກະໃສ່ເສື້ອແຂນຍາວໄປອີກເນາະ ນີ້. USA ເນາະ ມີເສື້ອເປັນເສື້ອສັນຍະລັກມາແຕ່ຕ່າງປະເທດ ພີ່ນ້ອງເອີຍ ງາມໆ ເນາະ ໃສ່ດີ ໃສ່ມ່ວນ. ພໍດີ ເສື້ອໄປຊີ້ໃສ່ງ່າຍເລີຍພີ່ນ້ອງເອີຍ ໃສ່ມ່ວນໆ ໂຕນີ້ໃສ່ S ເນາະ ໂຕນີ້ໃສ່ S ກໍຍັງໃສ່ໄດ້ເດ້ພີ່ນ້ອງ. ແພດີຂະໜາດເລີຍ. ມາ ອັນນີ້ ແລ້ວກໍມີໂຕນີ້ນຳເດີພີ່ນ້ອງ ມີກາງເກງເນາະ ກາງເກງແບບທີ່ບ່າວແສນເຄີຍໃສ່ພີ່ນ້ອງເອີຍ. ອໍ ໂຕນີ້ໃຫຍ່ເດີ ໂຕນີ້ໃຫຍ່ໆ ໂຕນີ້. ສົ່ງແບບທາງແມ່ ລອບກ່ອນນະ ໂຕນີ້ XL ເນາະ XL ນີ້ໜ້າຈະເອົາໄປໃຫ້ບ່າວສາລີພີ່ນ້ອງເອີຍ ໄປໃສ່ໃຫຍ່. ມີສອງເບີ ທາງແມ່ເພິ່ນວ່າ. ໂຕນີ້ໃສ່ L ໂຕນີ້ ຖືວ່າຫຼາຍໂຕໄດ໋. ໂອ້ ນີ້ XL XL ນີ້ຄື XL ນີ້ L ນີ້ L. ປ້າ ນີ້ພີ່ນ້ອງເອີຍ ແມ່ຂໍອະນຸຍາດກ່ອນ. ພໍດີເລີຍ ພໍດີ ພໍດີໂຕນີ້. ເພາະວ່າມັນຈະມີສາຍຫຍຸ້ມເດ້ພີ່ນ້ອງເອີຍ ນີ້ເນາະ. ສົ່ງແບບບ່າວແສນໃສ່ ມາເຮົາໃສ່ຈະພໍດີເລີຍ. ເບິ່ງ ບ່າວແສນຂໍອະນຸຍາດໄປສວມເບິ່ງກ່ອນ ສວມເບິ່ງກ່ອນເດີພີ່ນ້ອງ. ຄັກໆ ພີ່ນ້ອງເອີຍ ໃສ່ນຸ່ງສະບາຍເດ້ ຊົງແບບຊີ້ນະ ໃສ່ສະບາຍພີ່ນ້ອງເອີຍ. ຄືກັນເບິດເລີຍເນາະ ຊົງນີ້ກໍເປັນຊົງລັກສະນະດຽວກັນພີ່ນ້ອງເອີຍ. ເບິ່ງ ເພາະສະນັ້ນບໍ່ຢາກອອກມາຫຼາຍນະ ອອກມາແລ້ວບັດພັບໄວ້ບໍ່ຄືເກົ່າ. ດຽວເບິ່ງລັກສະນະເພິ່ນພັບກ່ອນ. ແບບນີ້ເນາະ ເພິ່ນພັບ. ອໍ ມີຊິບຮີດອີກເພິ່ນ. ຄັກໆໆ ຕົວນີ້ກໍ ໂອ້ ກາສັນຍະລັກ USA ເລີຍພີ່ນ້ອງເອີຍ. ເບີ L ມອນ ໃສ່ມອນດີເນາະ. ນີ້ ຜ້ານິ້ມໆເດ້ພີ່ນ້ອງເອີຍ. ຜູ້ຍິງກໍໃສ່ໄດ້ ຜູ້ຊາຍກໍໃສ່ດີແບບນີ້ນະ. ແລ້ວຊິຄ່ອຍໃສ່ໄປເທື່ອລະໂຕລະໃດ. ດຽວວ່າໃສ່ ຊິນັບເບິ່ງກ່ອນເນາະ. ຕົວນີ້ເບີ L ເບີ L ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕພີ່ນ້ອງເນາະ. ຕົວນີ້ XL XL ໃຫຍ່ໆເລີຍພີ່ນ້ອງເອີຍເນາະ. ໃສ່ໄດ້ຮອດພໍ່ເຖົ້າພຸ້ນບໍ່ຈັກເນາະ. ພໍ່ເຖົ້າລາວກໍໃສ່ໄດ້ ແຕ່ລາວຫາໂສ້ງໃສ່ຍາກຢູ່. ນັ້ນໄດ້ຢູ່ພີ່ນ້ອງເອີຍ. ນີ້ ຄິດວ່າພໍ່ເຖົ້າໜ້າຊິໃສ່ໄດ້ເລີຍໄດ໋ຕົວນີ້ ແຕ່ວ່າແສນໃສ່ບໍ່ໄດ້ນີ້ ມັນໃຫຍ່ເນາະ. ພໍ່ເຖົ້າອາດຈະໃສ່ໄດ້ໂສ້ງຕົວນີ້ ເພາະວ່າລາວຄົນໃຫຍ່ເດ້. ລາວອາດຈະໃສ່ໄດ້ຢູ່. ລາວບໍ່ມາບໍ່ມື້ອື່ນເນາະ ຊິໃຫ້ລາວມາໃສ່ເບິ່ງ ຊິແບ່ງໃຫ້ລາວນຳ. ເພາະວ່າເພິ່ນໃຫຍ່ເດ້ ເພາະວ່າໂສ້ງແບບຊີ້ຫາຍາກເດ້ພີ່ນ້ອງ. ເພາະວ່າມີ XL ນີ້ ແລ້ວກໍ XL ນີ້ສາມໂຕ XL ນີ້ສາມໂຕ ໄຊ L ນີ້ ໜຶ່ງ ສອງ ສາມ ສີ່ ໄຊ L ນີ້ສີ່ໂຕ. XL ນີ້ XL ນີ້ສາມໂຕເນາະ ປະມານນີ້ພີ່ນ້ອງເອີຍ. ເສື້ອກໍງາມໆເລີຍ. ໃສ່ມັນກໍເຮົາເບິ່ງເອົາຕາມນີ້ເລີຍ ໃສ່ເບິ່ງເອົາຕາມມານີ້ເລີຍ ນີ້ພີ່ນ້ອງເນາະ. ເປັນ M ຕົວນີ້ ນີ້ກໍ M M L ໃສ່ໄດ້ເບິດເລີຍບໍ່ ຂອງບ່າວແສນກະ ຄັກໆໆ ພີ່ນ້ອງເອີຍເນາະ. ແຕ່ວ່າລອບນີ້ທາງແມ່ເພິ່ນຝາກເຄື່ອງມາໃຫ້ຫຼາຍທີ່ສຸດເລີຍພີ່ນ້ອງເອີຍ ພວກນີ້ ເປັນໂດ ເປັນໂລເລີຍ ພ້ອມພິເສດ ພ້ອມມີມຸງນຳພີ່ນ້ອງເອີຍເນາະ. ໂທ້ ເບິ່ງຄ່າຝາກກ່ອນ ຄ່າຝາກນີ້ ຄ່າຝາກນີ້ 117 ດອນ 25 117 ດອນນີ້ພີ່ນ້ອງເອີຍ ສະເພາະຄ່າຝາກເດ້ນີ້ ສະເພາະຄ່າຝາກ. ອັນນີ້ຄ່າເຄື່ອງອີກບາດນີ້ ຄ່າເຄື່ອງນີ້ກໍບໍ່ໄດ້ທຳມະດາເນາະ ເຄື່ອງນີ້ກໍ ເຄື່ອງຢູ່ຕ່າງປະເທດກໍແພງຢູ່ແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຈັ່ງຊັ້ນແຫຼະບາດນີ້ເນາະ ກໍໄດ້ເຫັນນຳກັນເບິດແລ້ວພີ່ນ້ອງເອີຍເນາະ ເປັນເຄື່ອງນີ້ແຫຼະ ຕາມທີ່ວ່າທາງ ເອົາ າງແມ່ເພິ່ນຝາກມາ ຖືວ່າຄົບເບິດເນາະ ຕາມທີ່ວ່າທາງແມ່ເພິ່ນບອກຢູ່. ມີມຸງສາມຫົວ ມຸງເນາະ ມີສາມຫົວ. ເອົາ ໂອເຄ ພີ່ນ້ອງເອີຍ ມີແຕ່ວ່າທາງບ່າວແສນກໍຈະຂອບບຸນຂອບຄຸນທາງແມ່ເພັດກ່ອນເນາະ. ເອົາ ກ່ອນອື່ນກໍຂໍຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ວ່າສົ່ງເຄື່ອງສົ່ງຂອງເນາະ ຫຼືວ່າສົ່ງເປັນເສື້ອຜ້າໜ້າແພ ສົ່ງ ພີ່ນ້ອງເອີຍ ກາງເກງເນາະ ມາໃຫ້ທາງລູກພໍໄດ້ໃສ່ນີ້ແຫຼະ ພີ່ນ້ອງເອີຍ. ກະຂອບບຸນຂອບຄຸນທາງແມ່ຫຼາຍໆ ພີ່ນ້ອງເອີຍ. ຖ້າເພິ່ນບໍ່ຮັກບໍ່ແພງນີ້ ເພິ່ນບໍ່ຝາກມາໃຫ້ໄດ໋ ພີ່ນ້ອງ. ເຄື່ອງນີ້ເນາະ ມູນຄ່ານີ້ກະບໍ່ທຳມະດາ ພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນທາງແມ່ເພັດຫຼາຍໆ ຂໍໃຫ້ຢູ່ດີມີແຮງເດີແມ່ເດີເນາະ. ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ ຢູ່ດີມີແຮງທັງຄອບຄົວ ສຸກກາຍສຸກໃຈເດີເນາະ. ເຮັດກິດຈະການເຮັດງານອັນໃດກະຂໍໃຫ້ຈະເລີນຮຸ່ງເຮືອງເນາະ ຫຼືວ່າເດີນທາງໄປໃສມາໃສກະຂໍໃຫ້ຕະຫຼອດປອດໄພເນາະ. ຄຸນພະຄຸນເຈົ້າຮັກສາຄຸ້ມຄອງຢູ່ດີມີແຮງເດີທັງຄອບຄົວເນາະ. ໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳລວຍ ລ່ຳລວຍເນາະ ຖືກເລກລາງວັນທີ 1 ເດີເນາະ ສາທຸ. ໃຫ້ຢູ່ດີມີແຮງເນາະ. ເອົາ ສາທຸ ພີ່ນ້ອງເອີຍ ກະປະມານນີ້ເນາະ ທາງເຮົາກະຈະໄດ້ຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ. ກະຈະໄດ້ເຂົ້າໄປອາບນ້ຳກ່ອນເນາະ ອາບນ້ຳນອນໄດ້ບາດນີ້ ພີ່ນ້ອງເອີຍ. ກະດີໃຈ ດີໃຈຫຼາຍທີ່ວ່າທາງແມ່ເພິ່ນໄດ້ຝາກເຄື່ອງຝາກຂອງມາໃຫ້ທາງລູກພໍໄດ້ໃສ່ເນາະ ໄປວຽກໄປງານແຕ່ລະມື້ຫັ້ນແຫຼະ ພີ່ນ້ອງເອີຍ. ເຄື່ອງນີ້ກະເຄື່ອງມາຈາກຕ່າງປະເທດເນາະ ຖືວ່າເປັນເຄື່ອງດີ ພີ່ນ້ອງເອີຍ ຄັກເນາະ. ກະບ່າວແສນມັກຢູ່ ພີ່ນ້ອງເອີຍ ເພິ່ນຝາກເຄື່ອງມາໃຫ້ນີ້ກະມັນໃສ່ສະບາຍວ່າຊັ້ນຊະເນາະ ເຄື່ອງນີ້ໃສ່ສະບາຍ ໃສ່ແບບໂອເຄເລີຍຫັ້ນນະ ພີ່ນ້ອງເອີຍ ໃສ່ເບົາ ມັນເປັນແພມ່ອນເນາະ. ເອົາ ສຳລັບຄລິບນີ້ກໍຝາກພີ່ນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ເດີເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພ. ສະບາຍດີ ພີ່ນ້ອງເອີຍເນາະ ສະບາຍດີເດີ ບາຍບາຍ.